ເອົາ ເຂົາຕໍ່ໄວ້ໃຫ້ແລ້ວບໍ່? ແມ່ນ ໂຕນີ້ແມ່ນຍົກໄປເປັນຊຸດເລີຍແມ່ນບໍ່? ຍົກໄປເປັນຊຸດ ແລ້ວກະໄປຕໍ່ແຕ່ແອມ ສຽບໃສ່ແອມເອົາ. ເອົາໂຕນີ້ໄປນຳ ໂຕທີ່ເຈົ້າຖືນັ້ນ ເອົາໄປນຳ ເອົາໄປເຜື່ອ. ວາງນີ້ແຫຼະ ບໍ່ໄປດອກ ມັນໜັກ. ໂອ້ຍ ເຈັບຫົວຍ້ອນ. ຕາເວັນຍັງບໍ່ທັນຂຶ້ນຈາກຜາຊ້ຳ ພີ່ນ້ອງເອີຍ. ອອກງານແຕ່ເຊົ້າຂະໜາດເລີຍມື້ນີ້. ໂອ້ ຟ້າວໄປຂົນຕູ້ໃຫ້ລຸງຕ້ອມ ເພາະວ່າສວາຍຈັກໜ້ອຍເຂີຍນາດີກໍຊິໄດ້ໄປວຽກ. ຕອນນີ້ບັນຍາກາດຍັງມືດໆຢູ່ເລີຍ. ຕອນນີ້ເຂົ້າມາຮອດໜ້າບ້ານເຮືອນລຸງຕ້ອມແລ້ວ. ສອງຄົນຂົນ ບໍ່ຮູ້ວ່າຊິແທ້ຫຼືບໍ່. ໂອ້ ບ່າວແຮມເຂົາຕໍ່ໃຫ້ແລ້ວຕົວະນີ້. ເອົາ ເຂົາຕໍ່ໄວ້ໃຫ້ແລ້ວບໍ່? ແມ່ນ ໂຕນີ້ແມ່ນຍົກໄປເປັນຊຸດເລີຍແມ່ນບໍ່? ຍົກໄປເປັນຊຸດ ແລ້ວກະໄປຕໍ່ແຕ່ແອມ ສຽບໃສ່ແອມເອົາ. ມີໂຕນີ້ກັບໂຕນີ້ລະຫວາ? ອັນນີ້ກໍໄປລະຫວາ? ແມ່ນເບິດລະ ນີ້ ແມ່ນເບິດລະ ຈຸດນີ້ລະ. ໂອເຄ ສະແດງວ່າໂຕນີ້ ແລ້ວກໍກັບ ສາຍຕູ້ກ່ອນ. ແລ້ວກໍຕັ້ງນີ້ເນາະ. ແມ່ນ. ເບິ່ງສາຍຕູ້ ຢູ່ໃສສາຍຕູ້? ນີ້ບໍ່? ຢູ່ຂ້າງນອກບໍ່? ຂ້າງນອກ ຢູ່ຂ້າງນອກເລີຍ. ລາວໃຫ້ມື້ນັ້ນລາວໄປໃສວະ? ໄປລອງກູນຂ້າງນອກຂ້າງໆເບິ່ງ ໄປເບິ່ງຂ້າງໆເບິ່ງ. ເພາະວ່າຫຍັງດອກ ອີກຊົ່ວໂມງໜຶ່ງຂ້ອຍກໍເຮັດວຽກແລ້ວ ຂ້ອຍກໍເລີຍເອົາໄວ້. ໄດ້ ເຂົ້າໃຈຢູ່. ເບິ່ງນີ້ເດ້ ແຖວນີ້ເດ້ ແມ່ນບໍ່? ນີ້ບໍ່ ຮອຍນີ້ບໍ່? ຕັບຊາດນີ້ບໍ່? ລອງເບິ່ງ. ແຖວນີ້ ອັນນີ້ໜ້າຈະເປັນແນວຈອດ ອັນນີ້ຮະ ສາຍຕູ້ ດຶງອອກມາເບິ່ງກ່ອນ. ສາຍຕູ້ສາຍໄຟເອົາເສັ້ນນີ້ລະ ສາຍໄຟນີ້ເສັ້ນນ້ອຍນີ້ລະ ບໍ່ເອົາເສັ້ນໃຫຍ່ດອກ. ອັນນີ້ມັນເປັນ ໝໍ້ຍົກກໍບໍ່ຕ້ອງດອກ. ບໍ່? ໂອເຄ. ໝໍ້ຍົກບໍ່ຕ້ອງໃຊ້ ເພາະວ່າບ້ານແສນໄຟແຮງ. ໄອ້ໂຕທີ່ເຈົ້າຈັບອະ ເອົາແຕ່ໂຕທີ່ເຈົ້າຈັບອະ ໂຕຈັບລ່າສຸດນະແມ ສີດຳອະ. ນີ້ບໍ່? ສີດຳເສັ້ນດຽວນະ ເອົາວາງ ເອົາສີດຳເສັ້ນດຽວ ແລ້ວກໍໄປເບິ່ງໂຕອື່ນ. ໂອເຄ ອັນສີສາຍຂາວນີ້ເອົາໄປເບິດບໍ່? ສາຍຂາວນີ້ເອົາຈັກອັນ? ບໍ່ ບໍ່ເອົາ ບໍ່ເອົາ ມັນບໍ່ໄດ້ເປັນຕໍ່ຫຼອດໄຟເນາະ. ໂອເຄຊັ້ນ ດຽວນີ້ມັນມີແນວ ໂອເຄ ສ່ຳນັ້ນລະ. ມີແນວສຽບອັນນີ້ຢູ່. ສ່ຳນັ້ນລະ. ໂອເຄ ເອົາສ່ຳນັ້ນລະ. ພໍບໍ່? ຈົບແລ້ວ. ຄົບແລ້ວເນາະ. ພໍ. ພໍແລ້ວ ສາຍໄຟສ່ຳນັ້ນລະ ເອົາໂຕທີ່ເຈົ້າຈັບມື້ໜຶ່ງນະ. ໂຕນີ້ກໍເອົາບໍ່? ພໍແລ້ວ. ວາງນີ້ແຫຼະ ບໍ່ໄປດອກ ມັນໜັກ. ນີ້ລະ ບໍ່ຖອດ ບໍ່ຖອດ. ເປັນກໍພໍລະ ມີແຕ່ເອົານີ້ ເອົາຕັ້ງກັນ. ເອົາ ເດີນທາງບາດນີ້. ຢ່າລືມສາຍເປີດເພງເດີ. ສາຍເປີດເພງ ນີ້ແຫຼະ ສາຍເປີດເພງ. ໄອ້ໂຕນີ້ມັນມີບໍ່ ສຽບຢູ່ໃນມີບໍ່ ໄອ້ໂຕບລູທູດນະ? ຈັກລະເດີ ຈັກຢູ່ໃສເດີບາດນີ້. ປະບູນເດີ ຢ່າພ້າວ. ໃສ ມີ ນີ້ບໍ່ວະ ແນວເປີດເພງຫະ? ໂອເຄ. ເອົາໄປອັນດຽວ ສອງອັນ. ແຕ່ວ່າຕູ້ນີ້ເອົາຕັ້ງຢູ່ລົດໄຖເລີຍບໍ່? ໂອເຄ. ໂອ້ ໂອເຄ ດຽວໄປເບິ່ງນີ້ແຫຼະວ່າເຮົາຊິຕິດຕັ້ງເປັນບໍ່. ນີ້ ຕອນນີ້ກະກຳລັງອອກເດີນທາງໄປພີ່ນ້ອງເອີຍ. ຈຸດໝາຍປາຍທາງມື້ນີ້ແມ່ນຢູ່ທີ່ບ້ານແຕນ ງານດອງ ແຕ່ວ່າໄປກັນສອງຄົນອ້າຍນ້ອງ ສອງອ້າຍນ້ອງທີ່ຂ້ອຍ ມີແຕ່ຄົນທີ່ບໍ່ມີຄວາມຮູ້ດ້ານນີ້ພີ່ນ້ອງເອີຍ ໄປກໍໄດ້ ຈັກຊິເປັນຕໍ່ຫຼືບໍ່. ແມ້ແຕ່ຕັ້ງຕູ້ກໍຍັງບໍ່ເປັນນະນີ້ ແຕ່ວ່າລຸງຕ້ອມວ່າໃຫ້ໄປ. ນາດີກໍຕ້ອງມີງານປະຈຳທີ່ຕ້ອງໄປເຮັດອີກ ສາຍຈັກໜ້ອຍຮອດໂມງກໍຕ້ອງໄດ້ໄປວຽກອີກ ຈັກຊິທັນຫຼືບໍ່ນີ້ກໍໄດ້ 7 ໂມງເຄິ່ງກໍຕ້ອງໄດ້ໄປວຽກແລ້ວ. ຕອນນີ້ກໍມາຮອດງານແລ້ວພີ່ນ້ອງເອີຍ ທາງເຈົ້າພາບກຳລັງຈັດໂຕະຈັດຕັ່ງ ລົດເຄື່ອງສຽງເຮົາກຳລັງຈອດຢູ່ນີ້ ຕ້ອງໄດ້ລໍຖ້າເພິ່ນຈັດໂຕະຈັດຕັ່ງແລ້ວຮຽບຮ້ອຍ ຈຶ່ງຈະຂັບລົດໄຖເຂົ້າໄປດ້ານໃນ ຕິດຕັ້ງຢູ່ໃນພຸ້ນເນາະ. ແຕ່ວ່າຕອນນີ້ຮອດໂມງ ຄືນາດີຕ້ອງໄດ້ໄປວຽກແລ້ວພີ່ນ້ອງເອີຍ ຄືຊິບໍ່ໄດ້ຢູ່ຕິດຕັ້ງນຳເຂົາເຈົ້າດອກ ຄືຊິມອບໃຫ້ທາງບ່າວບຸນເປັນຜູ້ຕັ້ງ ແລ້ວກະພ້ອມກັບໃຫ້ເຈົ້າພາບເພິ່ນນີ້ລະຊ່ວຍ. ກໍຕ້ອງຂໍອະໄພນຳຫຼາຍໆເນາະ ເພາະວ່າຄືນາດີກໍຕ້ອງມີວຽກ ມີງານປະຈຳຫັ້ນນະ ຖ້າຊິຂາດກໍບໍ່ໄດ້ ຂາດຫຼາຍແລ້ວເດືອນນີ້. ທາງເຈົ້າຂອງສວນເພິ່ນກໍບໍ່ຢາກໃຫ້ຂາດປານໃດ ຂາດດຸຫຼາຍກໍເພິ່ນກໍຕັດເງິນຫັ້ນນະ. ນາດີກໍບໍ່ຮູ້ແນວຊິເຮັດຈັ່ງໃດ ໃຈກໍຢາກຢູ່ຢູ່ດອກ. ອັນນີ້ກໍຂ້າງໃນ. ພິທີຜູກແຂນ. ປິ່ນປ້າມັນໄປທາງພຸ້ນເດີ. ໂດຍ ໂດຍ. ຢູ່ໂຮງຮຽນເຂົາມີລວມ. ອໍ ໂດຍ ໂດຍ ໄດ້ ໄດ້. ປິ່ນໄປນີ້ກໍໄດ້. ປ້າ ຄັນເຮົາຈະເອົາລົງ ເອົາໃສ່ລົດນີ້ໄວ້ນີ້ເລີຍກໍໄດ້ບໍ່? ບໍ່ມີລົດໃຜມາບໍ່? ບໍ່ ຈະຈອດໄວ້ຢູ່ນີ້ເລີຍນະ ຄວາມໝາຍບໍ່ຢາກເອົາລົງຈາກລົດ. ເອົາໄດ້ຂາດ. ຮັລໂຫຼ. ຄັບ ຄັບ. ດຽວມີຄົນມາຕໍ່ແລ້ວນີ້ ບ່າວໂບມາແລ້ວນີ້. ເຮົາບໍ່ເປັນເດ້. ຕອນນີ້ກະມີຄົນມາຊ່ວຍບ່າວບູນແລ້ວພີ່ນ້ອງ. ຄືນາດີກະຊິໄດ້ອອກເມືອໄປວຽກກ່ອນເນາະ ເພາະວ່າຕອນນີ້ຮອດໂມງແລ້ວ. ກໍຮອດໄປວຽກຂ້ອຍເດ້. ເຮັດໃຫ້ຊະ ດຽວຊິຕິເອົາຄົນລົງຊ່ອຍດອກ. ໂອເຄ ເອົາ. ໂຕໄທເລີຍ ຕັ້ງໃຫ້ໄດ້ເດີ. ຕັ້ງຕູ້ຢູ່ທີ່ແຫຼະ. ຮະ? ເທ່ເນາະ. ກ່ອນອື່ນ ດຽວເອົາອັນນີ້ລົງກ່ອນ. ເອົາ ຕໍ່ໄຟນັ້ນ ນັ້ນແຫຼະ ແຕ່ວ່າເຮົາບໍ່ຮູ້ ເຮົາບໍ່ເປັນ ເພິ່ນກໍບອກຈະມາແລ້ວ ເຮົາບອກໃຫ້ເຮົາມາສົ່ງ ໄດ້ເນາະ ໄປສົ່ງເຮີ ແຕ່ເຮົາບໍ່ໄປຕໍ່ ເຮົາບໍ່ຕໍ່ໃຜຫວາ. ລໍ ຄັນເຮົາຕໍ່ບໍ່ເປັນນີ້ລະ ຄັນຕໍ່ຢູ່ກໍໄດ້ ປີກາຍນີ້ມາແລ້ວ ຊິຕໍ່ອີກເທື່ອໜຶ່ງ. ອັນນີ້ມັນຕ້ອງໄດ້ເລີຍ ຕົວໃດເນີຍ ເອົາແມ່ນລະເນາະ ແມ່ນລະ. ໄປທາງນັ້ນແລ້ວແຫຼະ ຖືກແລ້ວແຫຼະຫັ້ນ ໄປທາງນັ້ນເລີຍນະ. ຟັງນີ້ກ່ອນ ເຮົາຢາກເອົາຕົວນີ້. ອະໄລ ໂດນ 1 ໂມງໂຕຕິ. ຮະ 1 ໂມງໂຕເລີຍ. ນີ້ເວົ້າໄດ້ບໍ່? ໝົດແລ້ວ ເວົ້າ ບໍ່ ເສັດແລ້ວ ຕຸງຕິດນຳລາວອອກໝົດແລ້ວ. ຈັກແລ້ວ ເຮົາມັນບໍ່ຄົບຕົວນີ້ ເຮົາກໍຄິດວ່າໂຄດ ອັນນີ້ເຮົາເປີດເພງບໍ່? ເອີ ດຽວຊະ ຢູ່ນີ້ລະ. ກໍເປີດເອົາໂທລະສັບ ເປີດ ອໍ ນະ ເຊື່ອມກັນ ນີ້ບໍ່? ເຮົາກໍຮຸບມາໝົດນີ້ເລີຍ ເຮົາພໍກໍມີແຕ່ຂີ່ລົດຈັກເມືອ ແລ້ວກໍຫາເບິ່ງມາຕື່ມເທົ່ານັ້ນແຫຼະ. ເອີ ເກົ່າມັນຄົບເຮົາແລ້ວ ບ່ອນມັນກໍເປີດຢູ່. ເປັນປະໂຫຍດດີ ເອີ. ໄປ ໄປ ໂອ້ ດຽວມັນຊິໄດ້ວຽກໄດ້ງານນີ້. ກໍໜ້າຈະເກີດ ເຮົາດຳໃຫ້ເລີຍນະ. ເຈັບບໍ່? ເອີ ເຈັບບໍ່? ເປັນຮັກ ຍັງບໍ່ຮູ້ຫຍັງນະ ຍັງບໍ່ເຄີຍເຮັດເນາະ ແຕ່ລະເທື່ອກໍມີແຕ່ເຂົາເຈົ້າ ບໍ່ໂຈມຢູ່ໄປທາງນີ້ ແຕ່ລະເທື່ອກໍມີແຕ່ເຂົາເຈົ້າເຮັດ ເຮົາບໍ່ເຄີຍເຮັດເລີຍ. ເອົາມາໃນບາດ. ນີ້ພີ່ນ້ອງເບິ່ງທີມງານ ບໍ່ມີໃຜຮູ້ວິທີຮັດສະລິງ ພາດຽວກຸມກັນຢູ່ນີ້ ແຕ່ລະຄົນກໍບໍ່ທັນມີໃຜເຄີຍເຮັດເນາະ ກໍເລີຍບໍ່ຄ່ອຍຮູ້ ແຕ່ລະຄົນກໍໄດ້ ຍັງຫາວິທີຮັດຕູ້ຢູ່. ເຂົ້າລ່ອງມັນບໍ່ ຕ້ອງມີວິທີລາອອກມາຕິບໍ່? ເຂົາວ່ານີ້ເບິ່ງ ລານີ້ເບິ່ງ. ດຶງນີ້ ນີ້ ນິ້ວ. ໄດ້ແລ້ວ ຕົງແລ້ວ ແມ່ນບໍ່? ຄົນນີ້ບໍ່? ມັນໂງ່ເນາະ ໄປ ເອີ ໂອ້ຍ ແມ່ນຫວາ ກູ ແມ່ນນະ. ເບິ່ງ ເອົາ ເຮັດແລ້ວໄໝ? ຍົກຂຶ້ນ ຍົກລົງ. ໂອ້ຍ ເຈັບຫົວຍ້ອນ ສະລິງວັດຫົວເລີຍເດ້ບາດນີ້. ສົມໄວຈິງ ໆ ນີ້ແຫຼະນະ ເຂົາວ່າຄົນບໍ່ເຄີຍເຮັດ ແລ້ວມາເຮັດນະ. ໂອ້ ລາວເຮັດ ລາວບໍ່ເຮັດຍາກແບບນີ້ນະ. ພໍດີອຸ້ມຈັບສະລິງໄວ້ກໍເກີກຫົວແລ້ວນີ້. ລາວເລີຍ ຜູ້ສາວນ້ອຍພີ່ນ້ອງ ເພິ່ນຢ້ານຖ່າຍ ໄປເລີຍ. ຈັ່ງວ່ານີ້ແຫຼະ. ຮະ ອອກເມືອກ່ອນພີ່ນ້ອງ ບາດນີ້ໄດ້ເວລາໄປວຽກກ່ອນ. ໂອ້ ລົດນ້ຳແຂງມາສົ່ງງານດອງ. ໜ້າເສຍດາຍເຮົາບໍ່ໄດ້ຢູ່ນຳເນາະພີ່ນ້ອງເນາະ ຄາວຽກ. ຕອນນີ້ທາງທີມງານກໍຕິດຕັ້ງຕູ້ແລ້ວລຽບຮ້ອຍແລ້ວພີ່ນ້ອງເອີຍ ຕັ້ງຕູ້ ແຕ່ວ່າຍັງບໍ່ທັນໄດ້ຕໍ່ສາຍໄຟ ເພິ່ນກຳລັງດຳເນີນການຢູ່. ເພິ່ນນະດີຮອດໂມງໄປວຽກແລ້ວ ກໍເລີຍວ່າຕ້ອງໄດ້ເມືອ. ຫຼັງຈາກເລີກງານມາພຸ້ນແຫຼະ ຈັ່ງຊິໄດ້ມາດອງເຂົາເຈົ້າອີກ ຖ້າວ່າຊິໄດ້ມາ. ກະສຳລັບ EP ນີ້ກະຊິໄດ້ຂໍຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ຂໍໃຫ້ຕິດຕາມໄດ້ໃນ EP ໜ້າພີ່ນ້ອງ. ສຳລັບ EP ນີ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນ. ສຸດທ້າຍນີ້ກໍຕ້ອງກາບຂອບພະຄຸນ FC ທຸກໆທ່ານພີ່ນ້ອງທີ່ເຂົ້າມາຕິດຕາມຮັບຊົມທາງຊ່ອງເຂີຍນາດີເນາະ. ຝາກພີ່ນ້ອງກົດໄລກົດແຊກົດຕິດຕາມເປັນກຳລັງໃຈໃຫ້ນຳພີ່ນ້ອງເອີຍ. ຊ່ວງນີ້ກໍເປັນຊ່ວງທີ່ເລີ່ມທີ່ຈະມີງານຫຼາຍແລ້ວພີ່ນ້ອງເອີຍ ບໍ່ວ່າຈະເປັນງານດອງງານບຸນ ເຄື່ອງສຽງລຸງຕ້ອມກໍໜ້າຈະເລີ່ມຊິໄດ້ອອກງານແລ້ວແຫຼະ ຄືຊິໄດ້ຫຼາຍງານຢູ່ບາດນີ້ ບໍ່ວ່າຈະເປັນຫຼາຍໆບ້ານນະພີ່ນ້ອງ ງານດອງງານບຸນຫຼາຍໆຢ່າງ. ເອົາ ຊິໄດ້ຂໍຈົບໄວ້ສ່ຳນີ້ກ່ອນເນາະ.